ສ່ຽວສາລີຈັດການໃຫ້ພີ່ນ້ອງເອີຍ. ຄວາມສູງ 4 ແມັດ ໃສ່ສອງກໍທັກໃສ່ກັນເລີຍພີ່ນ້ອງເອີຍ. ໂອ້ ຍາວມາທາງນີ້ພີ່ນ້ອງເນາະ ສຸດພຸ້ນເລີຍເນາະ. ຕອນນີ້ກໍຖືວ່າທາງທີມງານຂອງພວກເຮົາກຳລັງມັດພີ່ນ້ອງເອີຍ. ໄອ້ຄູດເອົາຊື່ໆ ມານີ້ໜ້ອຍໜຶ່ງ ມານີ້ໜ້ອຍໜຶ່ງ ຕຶມ ເອີ ນັ້ນ ໂອ້ ມັນຊື່ໆ. ໂອ້ຍ ມີບາຍແລ້ວ ໂອເຄ ໄດ້ແລ້ວ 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 ຮົ່ມ ຮົ່ມ ເອົາກຸມໄດ້ ມີແຕ່ຮົ່ມ ຮົ່ມພຽງເດີ ພຽງ ສອງຄົນບໍ່ນຳຫ້ອງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວເນາະ. ນີ້ ບ່າວບຸນດຳກໍພາລູກຊາຍບຸນຫຼອດອອກຕະຫຼາດເນາະ ໄປຕະຫຼາດມາ ແລ້ວກໍມາຖອນເງິນທີ່ວ່າແມ່ ທາງພໍ່ແສງທອງເນາະ ທີ່ວ່າເພິ່ນໄດ້ສົ່ງເງິນມາແຕ່ບ້ານ ແລ້ວກໍມາເຂົ້າອັນບັນຊີບ່າວບຸນດຳເນາະ ກໍເປັນເງິນຂອງແມ່ເຈວອນນັ້ນແຫຼະພີ່ນ້ອງເອີຍ ຈຳນວນ 3 ລ້ານກີບເນາະ. ເພາະວ່າການນຳໃຊ້ເງິນນີ້ມັນຄ່ອນຂ້າງຈະສິ້ນເປືອງຂະໜາດພີ່ນ້ອງເນາະ ໃຊ້ມາແຕ່ລະວັນ ແຕ່ລະວັນພີ່ນ້ອງເອີຍ. ຄ່າແຮງງານກໍບໍ່ມີແຕ່ຄ່າແຮງງານເດ້ ມີຄ່າຢູ່ຄ່າກິນອີ່ຫຍັງຕ່າງພີ່ນ້ອງ ຫຼາຍຢ່າງພຸ້ນ. ສາວນົກເພິ່ນກໍອະນາໄມພື້ນທີ່ເນາະ ນີ້ ພຸ້ນທາງນັ້ນເພິ່ນກໍຈູດເດີນ້ອງ ເບິ່ງບຸນຫຼອດໃຫ້ເດີ. ພີ່ນ້ອງ ບ້ານນີ້ທາງນີ້ກໍແມ່ນເລີ່ມເນາະ ເລີ່ມໃນການທີ່ວ່າ ໂມ້ ເຊືອກຟາງ ໂອ້ ໄປເອົາແມ່ອ້າຍແລດ ເອົາຢູ່ຫຼັງລົດ ລືມໃສ່ເຊືອກຟາງ. ເອີ ໄອ້ຄູນຕາບໍ່ເບິ່ງ ອັນນີ້ມາແຕ່ດົນນີ້ນະ ມາແຕ່ດົນແຕ່ເຫິງບໍ່? ໃຊ່ເມີນບໍ່ເຫັນ. ອັນນີ້ທາງເທິງກໍແມ່ນຖັກອັນນີ້ພີ່ນ້ອງເນາະ ຖັກອັນຕາໜ່າງພຸ້ນ ເລີ່ມແລ້ວເດ້ນີ້ນະເນາະ. ໂອ້ ເລີ່ມເອົາຂຶ້ນແລ້ວ ນີ້ພີ່ນ້ອງເນາະ. ໂອ້ ພີ່ນ້ອງ ຄວາມຍິ່ງໃຫຍ່ ຄວາມອະລັງການເຮົາ ນີ້ ໂອ້ ເອົາລຸ້ນໄກ່ອອກບໍ່ໄດ້ແລ້ວເນາະ ເສຍເນາະ. 4 ແມັດພີ່ນ້ອງເອີຍ ຄວາມສູງພຸ້ນ ສ່ຽວສາລີຈັດການໃຫ້ພີ່ນ້ອງເອີຍ. ຄວາມສູງ 4 ແມັດ ໃສ່ສອງກໍທັກໃສ່ກັນເລີຍພີ່ນ້ອງເອີຍ. ໂອ້ ຍາວມາທາງນີ້ພີ່ນ້ອງເນາະ ສຸດພຸ້ນເລີຍເນາະ. ໂອ້ຍ ດີໃຈພີ່ນ້ອງເອີຍ ຂອບບຸນຂອບຄຸນທາງຍາແມ່ເຈຍວອດເນາະ ທີ່ເປັນຫຼັກເປັນແຫຼ່ງພີ່ນ້ອງເອີຍເນາະ. ເປັນ FC ໃຫຍ່ເລີຍ ທີ່ເພິ່ນໄດ້ເບິ່ງໄດ້ແຍງ. ໂອ້ ຢູ່ຫຼັງລົດ ນີ້ໆ ໄປທາງນັ້ນໄໝ? ເອີ ທາງນັ້ນ ເອີ ທາງຫຼັງລົດ. ເອີ ໄດ້ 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 ເອົາເບິ່ງຜູ້ໃດຈະຮອດກ່ອນ ເອົາ ລະວ່າໄອ້ຄູນກັບໄອ້ເຟືອງ ເອົາ ໄອ້ຄູນກັບອັນເຄີຍໄລ່ ເອົາ ຜູ້ໃດຈະຮອດກ່ອນ ເອົາ ເອົາ ພຸ້ນ ເຄີຍໄລ່ກໍໄປພຸ້ນພີ່ນ້ອງ ພຸ້ນ ເອົາ ເອົາ ຜູ້ໃດຈະທັນ ເອົາ ເບິ່ງເດີ ເບິ່ງເດີ ຜູ້ໃດຈະທັນເດີ ພຸ້ນ ໄອ້ຄູນກໍມາພີ້ພີ່ນ້ອງເອີຍ ພຸ້ນ ພຸ້ນ ໄອ້ຄູນແລ່ນແລ້ວເດີ ໄອ້ຄູນ ເອົາ ຜູ້ໃດຈະທັນກ່ອນ ເອົາ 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 ໃຜທັນກ່ອນ ຜູ້ໃດທັນກ່ອນ? ໂອ້ ທັນພ້ອມກັນ ແຕ່ບໍ່ແພ້ໄອ້ຄູນຕິ ໃຊ່ລະ ໂອ້ຍ ເພິ່ນ ຜູ້ໃດທັນກ່ອນ? ໂອ້ ພີ່ນ້ອງເອີຍ ມັນດີໃຈເນາະ ເຮັດວຽກແຂ່ງກັນອັນນີ້ ໂອ້ ພຸ້ນ ໂອ້ ບໍ່ແພ້ຜົວສາວລີເນາະ ຜົວສາວລີໄວກວ່າ. ນີ້ພີ່ນ້ອງ ອັນນີ້ເຮົາກໍຟັງຊິອ້ອມໄປແນວນີ້ແຫຼະພີ່ນ້ອງເອີຍເນາະ. ແມ່ນຫຍັງເກາະ ຜູ້ໃດ ໄອ້ຄູນນະ? ເອີ ໂອ້ ບໍ່ແພ້ ບໍ່ແພ້ເຄີຍໄລ່ເນາະ ເຄີຍໄລ່ໄວກວ່າພຸ້ນ ໄອ້ຄູນ. ອັນໜຶ່ງຄົນບ້ານ ໜຶ່ງຄົນປ່າ ໜຶ່ງແລ່ນຢູ່ບ້ານ ແລ່ນຢູ່ປ່າເນາະ. ເອີ ເອົາເພາະເງິນ 3 ລ້ານ. ເອີ ເອີ ນີ້ກໍໝົດປັບເລີຍນີ້ ມື້ລະລ້ານນີ້. ຄົນມື້ ມື້ອື່ນ ມື້ຄື ມື້ຕື່. ນີ້ພໍ່ ອັນເຊືອກຟາງມັນເປັນກໍດີໆ ແລ້ວມັນບໍ່ມີ ແລ້ວບັດນີ້ຍັງເຫຼືອແຕ່ກໍດຽວນີ້ ກະເທິກກະເທີນ ແລ້ວເພິ່ນຫຼຸດລາຄາເອົາ ເອົາເຄິ່ງໜຶ່ງຫັ້ນນະ. ເຮົາຊິມັດຕົວໃດນີ້ພໍ່? ມັດຫຼັກມາຄ້ຳເຄື່ອງ. ໂອ້ ມັດຫຼັກ ມັດເຊືອກຕິດ ຕິດຫຼັກ. ອໍ ແນ່ບໍ່ ຂໍອະນຸຍາດເບິ່ງ. ຄັນມັດຫຼັກນ້ອຍໆ ແລ້ວມັນຈິກຫ້າ ຈິກສີ່ ຈິກເຄິ່ງ ຈິກອີກ. ບໍ່ເຮົາໄປຈິກກໍຈິກກໍໄດ້ ຈິກຊິມັນສະກໍ ເອົາໄປແລ້ວຈິກ ຈິກ ມັດ ຈິກ ຈິກ ມັດເລີຍນະ. ໂອ້ ອັນນີ້ເປັນຂາວເລີຍເນາະ. ຂາວຂຶ້ນລະພີ່ນ້ອງເອີຍ ນີ້. ສຸດຍອດເລີຍ. ໂອ້ ມື້ນີ້ບ່າວຄູນ ບ່າວໄລ ກໍສຸດຍອດເນາະ. ສ່ວນນັ້ນ ບ່າວນູນນັ້ນ ອອກໄປທາງນອກພຸ້ນເນາະ. ບໍ່ຊ່ວຍນີ້ກໍບໍ່ຊ່ວຍ ກໍຢ່າມັນເນາະ ດຳມືດຳອຶດຫຍັງ. ໂອ້ ນາຍຊ່າງກໍເລີ່ມ ໂອ້ ແລ້ວແຫຼະມື້ນີ້ນະ ໂບກເນາະ. ສ່ວນສາວລີນອນໝົດມື້ ສາວຕິກໄປຫາແມ່ເນາະ ໄປສົ່ງ ໄປຂຶ້ນຮອດແມ່ວ່າຊັ້ນ ໄປຢາມຂ່າວ ຖາມຂ່າວ ຖາມຂ່າວພໍ່ແມ່. ສ່ວນບ່າວຊົງນັ້ນ ມື້ວານນີ້ໄປຊ່ວຍພໍ່ຫວານ ກໍແມ່ນບໍ່ເຫັນມາເລີຍ ໜ້າຈະນອນພຸ້ນເລີຍແຫຼະພີ່ນ້ອງເອີຍ. ນັ້ນແຫຼະ ເຂົາເຈົ້າມັກນັ້ນກໍປ່ອຍໄປ ຄັນຊິສົ່ງກັບເດີ ບ້ານເພິ່ນກໍບໍ່ຮັບເດ້ ເປັນຄົນເຖື່ອນເດ້ ຄົນບໍ່ມີຕົວເລກສົມຄວາມຫຍັງ ນ້ອງເອີຍເນາະ. ເລີ່ມງາມກັນແລ້ວເດ້ພີ່ນ້ອງເອີຍ ນີ້ ເປັນຮູບເປັນຮ່າງກັນລະ. ມື້ນີ້ຍ້າຍທໍ່ເນາະ ຍ້າຍທໍ່ໃສ່ຕົວນີ້ນີ້ ຕັດ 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 ເອົາຕົວເຕ້ ຊຸບໆ ບໍ່ພໍ ເອົາໄປຊື້ຕົວເຕ້ມາໃສ່. ແລ້ວກໍລອງເບິ່ງ ເອົາຕົວນີ້ມາມັດສຸກທ້ອນ ເກີດ ໂອ້ ໄດ້ລະມອດ. ໂອ້ ໄອ້ຄູນກໍບົກເປັນເດີ ບໍ່ເປັນຕິ? ບໍ່ເປັນ. ນີ້ຫ້ອງນ້ຳກໍຊິແລ້ວແລ້ວ ໄອ້ຄູນແທ້ມາຖ່າຍພີ້ກໍໄດ້ເນາະ ຮອດຍາມອັນຫ້ອງນ້ຳແລ້ວເນາະ ມີແຕ່ພໍ່ເຖົ້າຈັນ ຖ່າຍຫ້ອງນ້ຳເກົ່າຫັ້ນ. ໂອ້ຍ ອັນນັ້ນຊິລົກໄກ່ແລ້ວນັ້ນນະ ໄກ່ຂີ້ກໍເຂົ້າໄປເລີຍ ໄອ້ຄູນນະ. ໄກ່ຂີ້ ອັນນັ້ນຂີ້ດິນຖົມເລີຍເນາະ ຖົມແລ້ວ ຂີ້ດິນຖົມແລ້ວເປັນລົກໄກ່ເລີຍ. ເຂົາເອົາເຮີຫ້ອງໜຶ່ງ ເຂົາເຮັດອວຍສອງຫ້ອງອັດເລີຍ ເຂົາໃສ່ເຈົ້າ ບໍ່ ອັດຫ້ອງໜຶ່ງ ອັດຫ້ອງ ຂອງເຂົານີ້ ເຂົາບໍ່ສາມາດ ເຂົາຂີ້ເຂົາເອົາໃໝ່ນະ. ບໍ່ ມານີ້ບໍ່ໃຫ້ເອົາໃໝ່ແລ້ວ. ເຮົາບໍ່ກ້າເລີຍໄປຂີ້. ບໍ່ ຂຶ້ນ ຂຶ້ນ ໄມ້ຕິດອັນພໍ່ເຖົ້າຫັ້ນເອົາໃໝ່. ເອົາ ທີ່ເຮົາຖ່າຍນີ້ ເນາະ ເອົານ້ຳລ້າງ ເອົາອັນຕີປະຫັ້ນເຮົາຂີ້ໝົດເອົາ. ເຂົາຢາກອັນນັ້ນນະ ເຂົາ ທີ່ພໍ່ເຖົ້າຫັ້ນ ອູ້ ບໍ່ຮູ້ຫຍັງນະ ເອົາ ປາລູກໄປຢູ່ອັນນ່າ ໄປເຮັດເຂື່ອນໄຟຟ້າເມືອງປະອູ ອັນນ່າເຈ້ ເອົາເຮືອອັນດຽວ ເຮືອຫ້ອງໜຶ່ງເລີຍ ຫ້ອງນ້ຳ ໄປແຈເຮືອ ຫ້ອງເຂົາເອົາປາ ຄົນເຮັດດີກໍມີ. ສອງຫ້ອງນັ້ນ ສອງຫ້ອງນີ້ຊິປ່ອຍໃຫ້ເຮົາ ປ່ອຍໃຫ້ເຮົາອາບ ແລ້ວຫ້ອງໜຶ່ງນະລັອກໄວ້ໃຫ້ແຂກ ເວລາແຂກມາ ແລ້ວໄອ້ເຟືອງແທ້ບໍ່ໄດ້ເອົາກະແຈໃດ ຄັນວ່າເປື້ອນກໍຊ່ວຍກັນຮັກສານະ ເອົາມາພັດທະນາເດ້. ບໍ່ແມ່ນຊິໄປລັອກນີ້ໃສ່ແຕ່ຜູ້ດຽວບໍ່ໄດ້. ເຮົາເຫັນກອງເກົ່າໄວ້ຖ່າຍກໍ ກະລ້າງອອກ ເອົາບຸນ ເບິ່ງປາຈັກມີຫຍັງ ຈັກໄມ້ ບໍ່ແນ່ ສ່ວນພໍ່ເຖົ້າອັນ ບັດນັ້ນເຮົາກໍເຮັດຫ້ອງ ເຮັດຫ້ອງນ້ຳນ້ອຍຢູ່ພຸ້ນເອົາ ບັດນັ້ນເນາະ ຈຸຜູ້ເຖົ້ານະ ຈຸແມ່ເຖົ້າແພດກັບອັນນັ້ນ ແມ່ເຖົ້າມີແທ້ໃດ ມີແຕ່ ຄັນນ້ອງຂຶ້ນໄປຢູ່ພຸ້ນແທ້ ຂອງເຮົາລະ ບໍ່ເພິ່ນເກົ່າເດັດຂາດເລີຍ. ບໍ່ໄດ້ ບໍ່ໄດ້ ເຮັດອັນນັ້ນບໍ່ໄດ້. ຫ້ອງໜຶ່ງກໍເຈົ້າຄືເກົ່າ ຄັນນ້ອງຂຶ້ນໄປຢູ່ເທິງເດ້ ເຂົາແບບວ່າເນາະ ແບບວ່ານ້ອງຂຶ້ນໄປຢູ່ພຸ້ນເດ້ ເຮົາກໍຮັບແສນໜຶ່ງສະບາຍ. ຫ້ອງໜຶ່ງຮັບແຂກ ມື້ໜຶ່ງອັນບໍ່ ຊິເປີດປະເລີຍສອງຫ້ອງນະ ເຮົາລັອກແຕ່ຫ້ອງດຽວ ເພາະວ່າອາໄສຕົວເອງມາອະນາໄມຊ່ວຍ. ໂອ້ ຄັນຊິເລີຍຊິເຂົ້າ ຈຸໄອ້ບ່າວແມ່ນເຂົ້ານຳເຮົາ ຈຸພໍ່ເຖົ້າຫັ້ນເຂົ້າຫ້ອງເຂົາ. ຄັນເປື້ອນຜູ້ໃດຊິອະນາໄມຊ່ວຍຊັ້ນນະ? ເຂົາກໍມາເອງ. ໂອ້ ເຂົາບໍ່ເຮັດນັ້ນນະ ບໍ່ໄດ້ນັ້ນນະ ຕ້ອງເອົາມາຊ່ວຍ ເອົາມາເຮັດແນວນີ້. ໂອ້ ມາເບິ່ງໂຕນີ້ ໂອ້ ເບິ່ງອັນນີ້ ປາເຮົາຍັງຕິ ປາໄມ້ແກງຂີ້ຫຼາຍແທ້ວ່າ ເຮົາເຂົ້າໄປລ້າງເດີ ຈັ່ງນັ່ງ ບໍ່ລ້າງແທ້ນັ່ງບໍ່ອອກເລີຍ. ຕໍ່ໄປອັນຊິໄດ້ເຮັດຕື່ມຫ້ອງນ້ອຍຢູ່ເທິງເຂົາ ຈຸເດັກ ອັນຈຸຜູ້ເຖົ້າຫັ້ນນະ ເຮັດແຫຼະ ຄັນວ່າ ເຮັດກໍບໍ່ໄດ້ ນັ້ນເນາະ ຈັກນ້ຳລາຍຖົມແມ່ນແຕ່ເລືອດເດ້ ແມ່ນແຕ່ເລືອດກໍບໍ່ລ້າງ ເພາະວ່າ ປ້າ ແມ່ນແກງຫຼາຍສຸດກໍຢູ່ຫັ້ນນະ ຈະໄປເບິ່ງ ຟ້າເດ້ ຖືວ່າອັນນີ້ນີ້ພີ່ນ້ອງເອີຍເນາະ ອັນນີ້ແຫຼະ ບາງຄົນບາງທ່ານເພິ່ນວ່າເປັນຫຍັງເຮັດຫ້ອງນ້ຳໄກ ເຮົາກໍອາໄສຈັ່ງຊີ້ແຫຼະພີ່ນ້ອງເອີຍເນາະ ອາໄສມາຖ່າຍມັນໜຶ່ງ ມັນກໍງ່າຍ ເວລາຈັດງານຕໍ່ໄປກໍມີຫໍພິພິທະພັນອີ່ຫຍັງຕ່າງເຂດນັ້ນເນາະ ມັນກໍໄດ້ເຂົ້ານີ້ກໍໃກ້ພີ່ນ້ອງເອີຍ ນີ້ ຢູ່ເທິງຫັ້ນກະຈະຄ່ອຍເຮັດໄປເນາະ ເຮັດເປັນຫ້ອງນ້ອຍໆ ຢູ່ຝັ່ງໂຊນເບື້ອງນັ້ນ ແລ້ວກະຫ້ອງໜຶ່ງໂຊນເບື້ອງນັ້ນ ພີ່ນ້ອງເອີຍ ເລື່ອງອາບນ້ຳ ອາບນ້ຳຢູ່ພີ້ ກໍວ່າກັນໄປ ພີ່ນ້ອງເອີຍເນາະ ນີ້ ຈັ່ງຊີ້ແຫຼະ ຄ່ອຍເປັນຄ່ອຍໄປ ເຫັນບໍ່ ມັນງ່າຍ ເວລານີ້ມາເຂົ້າງານເນາະ ງານນີ້ເຂົ້າມາກໍເຂົ້າຫ້ອງນ້ຳນີ້ ພີ່ນ້ອງເນາະ ພົບກັນແຕ່ລະໄລຍະ ພີ່ນ້ອງເອີຍ ຕອນນີ້ກໍຖືວ່າທາງທີມງານຂອງພວກເຮົາກຳລັງມັດ ພີ່ນ້ອງເອີຍ ໄອ້ຄູດເອົາຊື່ໆ ມານີ້ໜ້ອຍໜຶ່ງ ມານີ້ໜ້ອຍໜຶ່ງ ຕຶມ ນັ້ນນະ ໂອ້ ມັນຊື່ໆ ນີ້ ເອົາມັນຊື່ໆ ງາມໆ ເນາະ ຊື່ແລ້ວບໍ່? ຊື່ແລ້ວເນາະ ນີ້ກໍປະມານນີ້ ບ່າວດຳກໍຊິໄປມັດຊ່ວຍກັນ ພີ່ນ້ອງເອີຍເນາະ ເບິ່ງອັນນັ້ນຢູ່ໃສ ອັນ ມາ ເອົາແທ້ ມັດຄົນລະແຖວເລີຍເນາະ. ແລ້ວເອົາດິນລົງຂຸມເດີ ໂອ້ຍ ຄືມາກແລ້ວ ນີ້ຊິມີແລ້ວ ຊິຫັ້ນອາຄູນແລ້ວນີ້ ຊິຫັ້ນອາຄູນ ຊິຫັ້ນອາຄູນແລ້ວ ນະ ເຂົາໄປຖົມແລ້ວນະ ເທີ່ຍວແມ່ນຂຸມນີ້ນະ ໂອ້ຍ ວິບາແລ້ວ ໂອເຄ ໄດ້ແລ້ວ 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 ເລີຍຍົກ ຖົມ ເອົາຖົມ ຂຸມໄດ້ ມີແຕ່ຖົມ ຖົມພຽງເດີ ພຽງ ນ້ຳຝົນບໍ່ ນ້ຳຫ້ອງ ເຂົາໄດ້ຄູດແລ້ວ. ສຳນຽງຈະລາທີຊີວາແຫຼະ ທະເລໂອ ໃຫ້ຄູນແລ້ວນີ້ນະ ອາດຈະທັນສອງຄົນໄດ້ເນາະ ອັນແລ້ວ ຄັນເຄີຍໄລ່ເນາະ ເກັ່ງສຸດເຮົານີ້ ໃກ້ຄູນແລ້ວບັດນີ້ ຢູ່ຫັ້ນສອງຄົນແລ້ວບັດນີ້ເນາະ ແນ່ ດຽວເຂົາເຮັດວຽກຕ້ອງມີການແຂ່ງຂັນ ແນ່ ຫັ້ນສອງຄົນແລ້ວນະ ໂອ້ຍ ໃກ້ຄູນແລ້ວບັດນີ້ ໂອ້ຍ ໄປໄດ້ສຸດກ້ອນເນາະ ທັນແນ່ນອນ ກັນໄປສຸດກ້ອນ ໄປໄດ້ ໄອ້ຄູນບໍ່ທັນແລ້ວ ໄອ້ຄູນບໍ່ທັນ ໄອ້ຄູນບໍ່ທັນ ອັນນັ້ນຊ້ຳ. ອ້າວ ໂອ້ຍ ຄັດໄອ້ເຟືອງຊ້ຳເວີຍ. ອ້າໂທ້ ໂອ້ ຂະໜາດວ່າຕໍ່ບັກຫຼາຍເດ້ນະ. ໂອ້ຍ ຊະນະອ້າຍກູນເດ້. ຊະນະອ້າຍກູນແລ້ວ. ອ້າວ ເສື້ອກໍພໍດີໝົດ ກໍພໍດີໝົດແຖວ. ໂອ້ ພໍດີເອົາແຖວອະ. ພີ່ນ້ອງເອີຍ ຊະນະອ້າຍກູນ ພີ່ນ້ອງເອີຍ. ອ້າຍກູນເຮຍເລີຍ. ອ້າຍກູນເຮັດແຕ່ວ່າບໍ່ທັນ ພີ່ນ້ອງເອີຍ. ມ່ວນເນາະ ເຮັດວຽກນຳອ້າຍນຳເນາະ ມີການແຂ່ງຂັນກັນເວີຍ. ພີ່ນ້ອງເອີຍເນາະ ສີສັນຂອງການຊ່ວຍວຽກ. ບັດນີ້ຍັງໄດ້ຕັດຕື່ມບໍ່ເນາະ ສາຍນີ້ນະເນາະ. ມາ ໄປຕັດສາຍໃຫ້ກ່ອນບັດນີ້. ພໍລະຕິ ຍັງຝັ່ງນັ້ນພຸ້ນເດ້. ອໍ ມາທາງນີ້ບາດນີ້. ອ້າຍກູນບໍ່ທັນ. ມາຢູ່ສຸດແລ້ວບໍ່? ມັນເປັນອາກິຕຣອຍ. ຢາກໃຊ້ອ້າຍກູນຕື່ມນະດຽວນີ້. ມັນເປັນລະອາກິຕຣອຍ. ກູນ ພີ່ບໍ່ ເອົາມາ ພີ່ ເອົາມາມັດກັນໃຫ້ກັນຢູ່ນີ້ ສອງແຖວນີ້. ບໍ່ໄຫວ ບໍ່ໄຫວ ອ້າຍເດີ ບໍ່ໄຫວ ອ້າຍດຳເດີ. ຢ່າມາພຸ້ນລະແຖວມາ ຢ່າ ອ້າຍກູນຢູ່ນີ້ມາ ມາມັດແກ້ກັນມາ. ອ້າວ ໝົດແລ້ວ ໝົດແລ້ວ ເອົາ ອ້າຍກູນຍອມເລີຍພີ່ນ້ອງ. ອ້າຍກູນຍອມເລີຍ ບໍ່ແພ້ອ້າຍບຸນນຳຊ້ຳ. ເຄີຍໄລ່ແຕ່ບໍ່ໄດ້ແຂ່ງແລ້ວເນາະ ເຄີຍໄລ່ແລ້ວເນາະ. ໂອ້ ແຂ່ງບໍ່ໄດ້ດອກ ຂະໜາດອ້າຍກູນຍັງແຂ່ງບໍ່ໄດ້ແລ້ວເນາະ. ອ້າຍກູນຍອມເລີຍພີ່ນ້ອງເອີຍ. ນີ້ກູນ ເອົາ ນີ້ກູນນີ້ ໂອ້ ຍັງປັບກູນນີ້ ໂອ້ ໄປຕັດພຸ້ນກໍໄດ້. ມັນຈະຕົ້ນຢູ່ນີ້. ມາຕະລຸມກັນເລີຍນີ້ ຊິແລ້ວບັດນີ້. ບໍ່ທັນຊ້ຳ ໃຫ້ໂຄກພັນ ອ້າຍມັດໄວ້ໂພດ ອ້າຍມັດໄວ້ໂພດບໍ່? ຂ້ອຍມັດກໍຕາຍ ຕາຍເນາະ. ປີໜ້າ ແຂ່ງໃໝ່ ປີໜ້າ ອ້າຍບໍ່ທັນ ປີໜ້າ ອ້າຍຄູນໄປຝຶກກ່ອນເນາະ. ປີນີ້ບໍ່ທັນແນະນຳນະເພິ່ນວ່າ ແຂ່ງກໍບໍ່ແຂ່ງເລີຍເນາະ ແຂ່ງວັດເນາະ. ໂອ້ ເກັ່ງແລ້ວນັ້ນນະເນາະ. ອ້າຍຄູນຄົນເກັ່ງ. ຂ້ອຍແກ່ງເຈົ້າດິບ ຂ້ອຍຊັກມື້ຄືນ. ໜ້າຈະອອກເຮັດຫຍັງມື້ເວັນ. ໂອ້ ວ່າເພິ່ນຫຼິ້ນໂຕຫຼິ້ນຄົນຊ່ວຍເຂົາ ມັນບໍ່ແມ່ນເຂົາຫຼິ້ນອັນນັ້ນ ເອີ ຢາກຫຼິ້ນຊ່ວຍເຂົາ. ມັນດຶງແຈະຕົ້ມ ບໍ່ແຕ່ແທ້ ແມ່ນບໍ່ແມ່ນຂີ້ຕົມ. ຄືເຂົາແຈະມື້ຄືນເປັນຕົ້ມກໍແມ່ນກົ້ນ ຄືໜໍ່ມາ ອັນນີ້ອັນນັ້ນພຸ້ນ. ໂອ້ ເຄື່ອງບັດຍານລະຍະພີຟ້າອີກ ມິດອີ່ຫຼີເພິ່ນວ່າຊັ້ນນະ. ໂອ້ຍ ຈົບເລີຍ ເປັນເງິນພີຟ້າຂຶ້ນເລີຍ. ພີຟ້າເດ້ເພິ່ນວ່າ. ນັກເຮງກໍຈ້າງຄົນມາຂ້າ ໃຄມາເຮືອນຈ້າງຄົນມາຂ້າເຈົ້າ. ໂອ້ຍ ຈົບແລ້ວ ຂ້າກູຢ້ານ ຄັນກູເຫັນແລ້ວກູຢ້ານ ຢ້ານແຕ່ເຫຼັກຕະປູຕອກຫົວ. ພີຟ້າເປັນຈັ່ງໃດ? ອ້າວ ພີຟ້າເປັນຂີ້ຫຸງ ມັນຢູ່ລຸ່ມຢູ່ເນາະ ບໍ່ເນາະ. ພີຟ້າມັນເຮົາຢູ່ເທິງເຮົາສູງເນາະ ເອົາຜູ້ ພີຟ້າເທວະດາ ເທວະດາ ແລ້ວກໍວ່າລາວສູງກໍເອີ້ນພີຟ້າ. ນີ້ເອົາແລ້ວກ້ອນ ເຮົາກອດດູລາວສູງອະ ມັນຊິລະບ່ອນອາດຊິ ເຂົານັບຖືຜີຟ້າເພາະ ແບບວ່າລາວເຊິ່ງເຮົານັບຖືຜີນີ້ນະ ເຂົາລະນັບຖືຜີຟ້າ. ຕາຍ ຫູຂ້ອຍນີ້ຊິແຕກແລ້ວເນາະ. ກຸ່ມມັນຢ້ານມັນເຂົ້າມາ ມັນຈະເປັນພະນັກງານລົງພື້ນຖານມັນເນຍ. ແລ້ວວ່າ ຕາຍ ຕາຍແທ້ ອ້າຍສີຟ້າ ດຳເດ້ ຈິດດີລົງ ຂຶ້ນໜຶ່ງປັບປຸງແນວຄິດປະຊາຊົນນະ. ເປັນຊິຕາຍ ວ່າຄືທາສີຟ້າຄື ຕົວນີ້ບໍ່ມັດນະ ຍັງບໍ່ກາຍໄປ ນີ້ໆໆໆ ເນຍ. ໄປລົງພື້ນຖານນະ ໄປກຸ່ມເຂົາ ຊິໄປກຸ່ມເຂົາກໍບໍ່ໄດ້ແລ້ວເນາະ. ເອີ ຄັນເຂົາໃຫ້ເຮັດໄດ້ ຍັງກໍເລື່ອງຈຸມັນໃຫ້ເຮັດຕາມສະບາຍ ແຕກກໍໄດ້. ແຕ່ວ່າເຈະແຈະບໍ່ໄດ້ເນາະ. ເຈະແຈະບໍ່ໄດ້ແລ້ວ ແຈະມັນອາຊີຟ້າມາ ອາຊີຟ້າ ອາຊີຟ້າເບິ່ງ. ພີ່ນ້ອງເອີຍເນາະ ກໍຖືວ່າການມັດອັນນີ້ກໍຖືວ່າໃກ້ຈະສຳເລັດກັນ ພີ່ນ້ອງເອີຍເນາະ. ເຂົານັບຖືຜີຟ້າ ແລ້ວ. ຖືວ່າແນວນັ້ນພີ່ນ້ອງເນາະ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ ພີ່ນ້ອງເອີຍເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.